ຫາກະຕື່ນພີ່ນ້ອງ. ໃສ່ກຸ້ງນີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ທັກທາຍສະບາຍດີລຸງປ້າ. ສະບາຍດີລຸງປ້າ. ມື້ນີ້ໄປເສຍຫຍ້າໄຮ່. ໄປເສຍຫຍ້າໄຮ່. ມື້ນີ້ແມ່ນໄປເສຍຫຍ້າໄຮ່ ກໍຄືມື້ນີ້ເຮົາພານ້ອງພອຍ ແລ້ວກໍພານ້ອງມຸກດາເຂົ້າໄຮ່ ເຮົາຈະມາເສຍຫຍ້າໄຮ່ຕໍ່ອີກ. ອັນນີ້ກໍຮອບທີສອງແຫຼະ ແຕ່ວ່າບໍ່ທັນໄປຮອດໃສ ຫຍ້າມັນຮົກແຮງນີ້. ໂອເຄ ບໍ່ໄດ້ຫ່າງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນ້ອງພອຍນີ້ຢູ່ຖຽງນີ້ແຫຼະ ເຮົາກໍປູສາດໄວ້ແລ້ວ. ເຮົາກະໄປເສຍຫຍ້າທາງລຸ່ມນີ້ພີ່ນ້ອງ ທາງລຸ່ມຖຽງ. ເມຍກະອອກມາເສຍແລ້ວແຫຼະຢູ່ລຸ່ມຫັ້ນ. ໂອ້ ຫຍ້ານີ້ເຕັມທີ່ເລີຍພີ່ນ້ອງ. ບໍ່ໄຫວແລ້ວກັບຫຍ້ານີ້. ຫຍ້ານີ້ຮົກແຮງພີ່ນ້ອງນີ້. ຮອບສອງນີ້ຮົກກວ່າຮອບທີໜຶ່ງອີກເນາະ ເພາະວ່າຮອບສອງນີ້ຝົນຕົກຫຼາຍ ຫຍ້າມັນຈະຂຶ້ນໄວ. ເຮົາຈະກອງໄວ້ເລີຍ ຫຍ້ານີ້ຈັກໜ້ອຍເຮົາກະຂົນເອົາໄປຖິ້ມ. ຕ້ອງເກັບຫຍ້ານີ້ລະອຽດພີ່ນ້ອງ ເກັບມາກອງໄວ້ບ່ອນດຽວ ເພາະວ່າຊ່ວງນີ້ນີ້ໄວ້ຫຍ້າແບບອື່ນບໍ່ໄດ້ ຕ້ອງກອງໄວ້ ເພາະວ່າຫຍ້າມັນບໍ່ຕາຍ ເຮົາຕ້ອງໄດ້ຂົນໄປຖິ້ມຢູ່ແຄມພຸ້ນແຫຼະ. ໄປໃສນ້ອງພອຍ? ໄປເກັບຜັກບໍ່? ນີ້ເຫັນນ້ອງພອຍນີ້ ມັດກະໂຫຼງກະຕຸກ ສົງໄສຊິໄປເກັບຜັກນີ້ ນ້ອງພອຍນີ້. ໄປເກັບຫຍັງນ້ອງພອຍນີ້? ເຫັນວ່າເຈ້ຍກະຕຸກນີ້. ໄປຢູ່ຖຽງ ຈັກໜ້ອຍຝົນຕົກນີ້. ພີ່ນ້ອງເບິ່ງບັນຍາກາດນີ້ ຄຶ້ມໆ ເລີຍ. ເລີ່ມມາແລ້ວເດ້ ປົກແປັກປົກແປັກນີ້ ຝົນຕົກມາແລ້ວ. ໄປນ້ອງພອຍ ໄປຢູ່ຖຽງໄປ. ຝົນເລີ່ມມາອີກບາດນີ້. ແຕ່ວ່າທາງນັ້ນແດດອອກໜ້ອຍໜຶ່ງພີ່ນ້ອງ. ຊິໄດ້ເສຍຫຍ້າແຂ່ງຝົນແລ້ວບາດນີ້. ໂອ້ ຝົນມາແຮງເລີຍພີ່ນ້ອງເອີຍ. ໂອ້ ຝົນມາແຮງພີ່ນ້ອງເອີຍ. ເສຍຫຍ້າແຂ່ງຝົນ ຕົກໜັກແລ້ວບາດນີ້. ນີ້ພີ່ນ້ອງເບິ່ງ ຫຍ້ານີ້ຈັກພໍໆກັນກັບຕົ້ນເຂົ້ານີ້ແຫຼະ. ເບິ່ງແຖວພູຫັ້ນ ຕີນພູນີ້ເຕັມແຕ່ໝອກເມກ. ຕອນນີ້ກະແດດຂຶ້ນມາອີກ ຫຼັງຈາກຝົນຕົກເມື່ອກີ້ນະ. ຕອນນີ້ກະບ່າວເຍິງຊິເອົາຫຍ້າທີ່ເຮົາກອງໄວ້ນີ້ ເອົາໄປຖິ້ມບ່ອນຕົ້ນເຂົ້າຂອງເຮົານີ້ຄ່ອນຂ້າງສູງນີ້ ເຮົາປະມັນບໍ່ຕາຍຫຍ້າ ເຮົາຊິຂົນເອົາໄປຖິ້ມຢູ່ແຄມຫັ້ນເນາະ. ສ່ວນທາງນີ້ນີ້ແມ່ນເຮົາຈະປະເລີຍນີ້ ທາງນີ້ຕົ້ນເຂົ້າມັນບໍ່ສູງ ເຮົາກະພືເລີຍນີ້ ຫຍ້າມັນກະມີໂອກາດຕາຍເນາະ ຖ້າວ່າຝົນບໍ່ຕົກຕອນແລງ. ແຕ່ວ່າເບິ່ງສະພາບບັນຍາກາດນີ້ກະຄືແດດກ້າ ແດດແຮງ. ເຮົາຊິຂົນໃສ່ນີ້ ໃສ່ກະພານີ້ ເຮົາຍັດນີ້. ເຮົາຈະເລີ່ມເກັບເລີຍທີນີ້. ຍັດຈົນມັນເຕັມອັນນີ້ຈຶ່ງຄ່ອຍໄປຖິ້ມ. ຖ້າວ່າຝົນບໍ່ຕົກ ເຮົາກະບໍ່ຢາກຖິ້ມເນາະ. ຫຍ້າອັນນີ້ເຮົາຈະປູໄວ້ໃຫ້ມັນເປັນຝຸ່ນເນາະ. ແຕ່ວ່າຝົນຕົກອັນນີ້ ເຮົາປະມັນກະບໍ່ເປັນຝຸ່ນແນ່ນອນ ມັນບໍ່ຕາຍຫຍ້າ. ເພາະສະນັ້ນເຮົາກໍຕ້ອງໄດ້ເອົາໄປຖິ້ມ ເພື່ອໃຫ້ເຂົ້າຂອງເຮົາມັນຈະໄດ້ແປ້ນດີ. ຖ້າວ່າມັນແດດເນາະ ເຮົາກະປະ ແຕ່ວ່ານີ້ແດດຄືກັນ ແຕ່ວ່ານີ້ເຮົາປະຕອນແລງມັນຕົກນີ້ມັນບໍ່ຕາຍ. ຖ້າແດດປະມານສອງສາມມື້ນີ້ໂອເຄ ຫຍ້າມັນຈະຕາຍເນາະ. ອັນນີ້ເຮົາກະເອົາໄປຖິ້ມເລີຍ. ເທໄວ້ຢູ່ນີ້ເລີຍເນາະ. ຕອນນີ້ກະເບິດແລ້ວທຸກຄົນ ສີ່ກະພາທຸກຄົນ ເບິດເລີຍ. ບ່ອນເຮົາເສຍຫຍ້າເມື່ອກີ້ນີ້ ບ່ອນນີ້ນີ້ ຕົ້ນເຂົ້າມັນສູງ ເຮົາປະຫຍ້າມັນກໍບໍ່ຕາຍນະ. ຢູ່ເທິງຫັ້ນນະ ເຮົາກະບໍ່ຂົນແຫຼະ ເສຍປະເລີຍ ເຮົາຜືໄວ້ເລີຍນະ ຕາກໄວ້ເລີຍນະ. ເຖິງວ່າມັນຈະຝົນຕົກຕອນແລງ ກະເຮົາບໍ່ສາມາດເອົາໄປຖິ້ມ ບ່ອນໃດແບບໃກ້ໆແຄມນະ ໃກ້ໆແຄມນີ້ເຮົາສາມາດຖິ້ມເລີຍນີ້. ຖ້າວ່າບ່ອນກາງບ່ອນຫຍັງແບບນີ້ນີ້ ເຮົາກະຂົນບໍ່ໄຫວ ກະແຕ່ປະແຫຼະ ເຮັດຫຍັງບໍ່ໄດ້ ມັນຕາຍກະເອົາ ບໍ່ຕາຍກະຊ່າງມັນ. ນ້ອງພອຍນີ້ຫາກະຕື່ນພີ່ນ້ອງ. ນອນອີ່ມບໍ່ນ້ອງພອຍ? ຮະ? ນອນອີ່ມແລ້ວບໍ່? ນ້ອງພອຍນີ້ມາໃຫ້ກຳລັງໃຈເວລາເຮົາເຮັດວຽກເຮັດງານ. ຖ້າວ່ານ້ອງພອຍໄດ້ມາ ເຮົາກະຮູ້ສຶກແບບສະບາຍໃຈ ມ່ວນ ໄດ້ເວົ້າໄດ້ຄຸຍ. ຖ້າວ່າເຮົາມາກະສອງຄົນກັບເມຍກະຮູ້ສຶກວ່າເຫງົາໆ ພີ່ນ້ອງເນາະ. ຖ້າວ່ານ້ອງພອຍໄດ້ມາກະມ່ວນ. ເຖິງວ່າຈະເປັນພາລະເຮົາ ເວລາເຮົາໄປເຮົາມານີ້ຕ້ອງໄດ້ເຈ້ຍນ້ອງພອຍນະ ແຕ່ວ່າໄປຮອດໄຮ່ນີ້ກະມ່ວນພີ່ນ້ອງເນາະ. ລູກສາວໄດ້ໄປນຳນີ້ ມີກຳລັງໃຈເຮັດວຽກເຮັດງານ. ເອົ້າ ເຮົາຊິເລີ່ມເຮັດອາຫານເລີຍພີ່ນ້ອງເນາະ ມັນທ່ຽງແລ້ວ. ສ່ວນເມຍນີ້ຍັງເສຍຫຍ້າທັງນັ້ນ ທັງເທິງຖຽງນີ້. ທາງນີ້ນີ້ ຫຍ້ານີ້ເຮົາເທເລີຍເນາະ ສະເລີຍເນາະ. ບໍ່ຮູ້ວ່າຕອນແລງນີ້ມັນຕົກອີກເນາະ. ຖ້າວ່າມັນຕົກມັນກໍບໍ່ຕາຍແນ່ນອນ. ຖ້າວ່າໂຊກດີຂອງເຮົານີ້ ຝົນບໍ່ຕົກກໍໂອເຄພີ່ນ້ອງ. ຫຍ້າຂອງເຮົານີ້ກ້ຽງໝົດໂລດ. ມື້ນີ້ນີ້ຮ້ອນເອົາແທ້ເອົາວ່າພີ່ນ້ອງເອີຍ. ຮ້ອນຊ່ວງຍາມຝົນແບບນີ້ນີ້ ຮ້ອນແບບເຈັບຫົວເລີຍພີ່ນ້ອງ. ເຮົາເສຍຫຍ້າດົນນີ້ ບາດເຮົາພັກນີ້ເຈັບຫົວພີ່ນ້ອງ. ມັນບໍ່ຄືຮ້ອນຊ່ວງລະດູເດືອນ 3 ເດືອນ 4 ນີ້ ບໍ່ເປັນຫຍັງ. ແຕ່ວ່າຊ່ວງນີ້ຮ້ອນນີ້ ຮ້ອນເຈັບຫົວເລີຍເນາະ. ນີ້ເຮົາຊິມາດັງໄຟພີ່ນ້ອງ. ໄປນ້ອງພອຍ ໄປລ້າງຖ້ວຍບ່ວງ ໄປ. ຈອກ ພານ້ອງພອຍຫາເກັບຍອດບັກອຶ. ນີ້ ນ້ອງພອຍຄອງກະຕຸກນີ້ ເຮົາຊິໃສ່ຍອດບັກອຶໃສ່ກະຕຸກນີ້ແຫຼະ. ກັກໄລ່ບັງກັກແວບາງ. ເອົາ ລົກເລີຍນ້ອງພອຍ ລົກຜັກກາດ. ພີ່ນ້ອງເອີຍ ນີ້ ພີ່ນ້ອງເຫັນບໍ່ ມັນຕົກແປັກໆໆໆນີ້ ດອກອັນນີ້ຕົກ ດອກຕົ້ນຕາວນີ້ ນີ້ ຢູ່ເທິງນີ້ແມ່ນມີແມງເຜິ້ງພີ່ນ້ອງ ແມງເຜິ້ງຕອມຢູ່ເທິງພຸ້ນ ບ່ອນດອກມັນ ມັນຕົກເລື້ອຍໆນີ້. ຫັ້ນ ພີ່ນ້ອງເຫັນບໍ່? ຫັ້ນ ຕົກເລື້ອຍໆ ພີ່ນ້ອງ. ນີ້ ໂອ້ ຫຼາຍຂະໜາດບ່ອນມັນຕົກ ເປັນກອງເລີຍດອກອັນ ດອກຕົ້ນຕາວ ພຸ້ນ ພີ່ນ້ອງເບິ່ງມັນຫຼົ່ນຈາກເທິງ ແມງເຜິ້ງຕອມ. ປ້າ ຄວາມມັນຫຼາຍ ພີ່ນ້ອງເອີຍ. ໄປກັບ ໄປກັບນ້ອງພອຍ ຈະໄດ້ເຜິ້ງລົງ ໄປ ໂຈ້ ໂຈ້ ຢ່າຫຼິ້ນ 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 ກັບ ແມງເຜິ້ງລົງຈັ່ງນັ້ນ ໄປເກັບຜັກໄປ. ສຽງດັງ ມັນຕົກແປັກໆໆ ທາງນີ້ ນ້ອງພອຍເກັບດອກໝາກອຶ ເອົາ ເກັບເລີຍ ເກັບເລີຍ ໄປທາງນີ້. ເອົາ ຍັດໃສ່ນີ້ ຍັດ. ເກັບຍອດໝາກອຶ ຫັ້ນ ເກັບເລີຍດອກ ນ້ອງພອຍ ເອົາ ເອົາ. ໄດ້ແລ້ວ ເຮົາເກັບ ສ່ຳເອົາມາເຮັດອາຫານກິນພີ່ນ້ອງ. ໄປລ້າງເລີຍນ້ອງພອຍ ໄປລ້າງຢູ່ທ່ານ້ຳ. ໄປ. ນ້ອງພອຍລ້າງຜັກ ລ້າງສະອາດເດີ. ອັນນີ້ນ້ຳທີ່ເຮົາຕົ້ມກະຟົດແລ້ວເນາະພີ່ນ້ອງເນາະ. ອັນນີ້ເຮົາຊິໃສ່ເຄື່ອງປຸງເລີຍພີ່ນ້ອງເນາະ. ໃສ່ພິກກະທຽມນີ້. ໃສ່ກຸ້ງພີ່ນ້ອງເນາະ. ມັນກໍໄດ້ມີຂົ້ວຢູ່ລະຈ້າ. ໃສ່ກຸ້ງນີ້ ປະມານນີ້ແຫຼະ ບໍ່ໃສ່ຫຼາຍ ໃສ່ແກງ ໃຫ້ມັນຫອມພີ່ນ້ອງ. ໃສ່ປາແດກໜ້ອຍໜຶ່ງ ໃສ່ນ້ຳປາ ໃສ່ຜົງນົວ ໃສ່ເກືອ ບາດນີ້ເຮົາຊິໃສ່ຜັກເລີຍພີ່ນ້ອງເນາະ. ອັນນີ້ເຮົາຈະຫັ່ນຜັກກາດເນາະ ມາປົນກັບໄຂ່ ຈັກໜ້ອຍຊິທອດກັບໄຂ່. ລິຜັກອີ່ຕູ່ພີ່ນ້ອງເນາະ ຊິໃສ່ໃສ່ແກງພີ່ນ້ອງ. ຕອນນີ້ກະສຸກຮຽບຮ້ອຍແລ້ວ ແກງຂອງເຮົາພີ່ນ້ອງເນາະ. ໃສ່ຜັກອີ່ຕູ່ ໃສ່ຜັກບົ່ວ ຮຽບຮ້ອຍພີ່ນ້ອງ ແກງຂອງເຮົາ. ອັນນີ້ຈະປົງເລີຍ ແກງຂອງເຮົາ. ຮຽບຮ້ອຍພີ່ນ້ອງເນາະ ແກງຂອງເຮົາ. ເຄາະໄຂ່ມາໃສ່ພີ່ນ້ອງເນາະ. ໃສ່ເຄື່ອງຫອມບາດດຽວເລີຍພີ່ນ້ອງເນາະ. ເອົາເຂົ້າລົ້ນເລີຍນ້ອງພອຍ ໃສ່ນ້ຳປາ. ບາດນີ້ເຮົາຈະຄ້າງໝໍ້ໃຫຍ່ເລີຍ ເຮົາຊິທອດໄຂ່ໃສ່ນີ້ແຫຼະ ໃສ່ນ້ຳມັນ. ຮຽບຮ້ອຍພີ່ນ້ອງເນາະ ນ້ອງພອຍເອົາຖ້ວຍໄປລ້າງ. ຽບຮ້ອຍພີ່ນ້ອງ. ທອດໄຂ່ຂອງເຮົາ ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ທອດໄຂ່ໃສ່ຜັກກາດເນາະພີ່ນ້ອງເນາະ. ທອດໄຂ່ ແລ້ວກະຕົ້ມຜັກ ມີຍອດມະອຶໃສ່ກຸ້ງພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າທ່ຽງເລີຍ. ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ມາເດີ ມາກິນເຂົ້າທ່ຽງນຳກັນ. ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ນັ່ງດີໆ ນ້ອງພອຍ ນັ່ງດີ ໆ. ເອົາໄປນັ້ນ ເອົາກູໄປນັ້ນ ເອົາກູໄປນັ້ນ. ນ້ອງພອຍຍົກທອດໄຂ່ເອົາໄວ້ໃສ່ຕົວເອງເລີຍ.